ເກີດມາເປັນຄົນບໍ່ແກ້ວອາຍຸ 20 ປາຍກວ່າປີລະ, ຫາແຕ່ຮູ້ວ່າມີຈຸດຊົມວິວງາມໆ ອະລັງການແບບນີ້. ແລະ ຄລິບນີ້ ຈຽມຝາໝໍ້ຈະພາທຸກຄົນໄປປະຈົນໄພໃຈບຸນນຳກັນ ໂດຍການທີ່ໄປແຈກເຄື່ອງໃຫ້ກັບທະຫານຊາຍແດນທີ່ດອຍຜາມົນ ເມືອງປາກທາ ແຂວງບໍ່ແກ້ວ. ຊຶ່ງວັນທີ 27 ເດືອນ 8 ທີ່ຜ່ານມານີ້ ພວກເຮົາໄດ້ໄປເຕົ້າໂຮມກັນຢູ່ທີ່ດອຍມົນທາດ ບ້ານສີບຸນເຮືອງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ດ້ວຍການນຳພາຂອງເຈົ້າອາດຍະທຳ ຄຳເງິນ ຄຳວົງ ປະທານ ອພສ ແຂວງບໍ່ແກ້ວ ແລະ ພະອາຈານ ຄະຕິຍະ ບາລະມີ ຄະນະ ອພສ ແຂວງ ພ້ອມດ້ວຍຄະນະ ອພສ ເມືອງ ແລະ ປະຊາຊົນຊາວບ້ານສີບຸນເຮືອງ. ພວກເຮົາໄດ້ອອກເດີນທາງແຕ່ເມືອງຕົ້ນເຜິ້ງໄປຫາເມືອງຫ້ວຍຊາຍ ແລະ ແຕ່ເມືອງຫ້ວຍຊາຍໄປອີກເມືອງປາກທາ. ຕອນນີ້ແມ່ນເຮືອກຳລັງຈະອອກຝັ່ງເນາະ ກໍຄືຈະໄປຝັ່ງອັນແອ່ງລີ. ຫາຄັ້ງແລກໄດ້ຂີ່ເຮືອແບບຂ້າມນ້ຳແບບນີ້ນະ. ອັນນີ້ເປັນວິຖີປົກກະຕິຂອງຊາວບ້ານຢູ່ນີ້ແລ້ວ ເພາະວ່າຢູ່ນີ້ເຂົາເຈົ້າບໍ່ມີຂົວນະ ກໍເລີຍໃຊ້ວິທີນີ້ເອົາ. ຮອບໃດປະມານສາມຄັນນີ້ແຫຼະ. ສາມປີເອົາມາກ່ອນ. ແບບນັ້ນລະ ແບບນັ້ນລະ. ປະຄອງມາ ປະຄອງມາ ເກາະມາ. ເອົາແນ່ບໍ່? ກໍດ້ວຍຄວາມເປັນຫ່ວງເປັນໃຍອ້າຍນ້ອງທະຫານເຮົາທີ່ຮັກສາຊາຍແດນ ກໍຄືປົກປັກຮັກສາຜືນແຜ່ນດິນອັນຄົບຖ້ວນຂອງປະເທດລາວເຮົາ. ອາດຕະມາໃນນາມປະທານ ອພສ ແຂວງ ກໍຄືພະອາຈານ ຄຳເງິນ ຄຳວົງ ທາງອາດຕະມາທັງຫຼາຍ ອອກຕົນສັດທາທັງຫຼາຍ ເຖິງວ່າຈະຢູ່ທາງບ້ານທາງເມືອງ ຢູ່ເຢັນເປັນສຸກ ແຕ່ກໍມີຄວາມຄິດຮອດຄິດເຖິງອ້າຍນ້ອງທະຫານເຮົາທີ່ປະຈຳຢູ່ກົມກອງ ຫຼືວ່າປ້ອມແຕ່ລະຈຸດຫັ້ນ ໂຕນີ້. ດັ່ງນັ້ນພວກເຮົາທັງຫຼາຍກໍຈຶ່ງໄດ້ພ້ອມພຽງຮຽງໜ້າກັນ ເພື່ອມາຢ້ຽມມາຢາມເປັນກຳລັງໃຈໃຫ້ແກ່ອ້າຍນ້ອງທະຫານເຮົາທຸກໆນາຍ ທີ່ປະຕິບັດໜ້າທີ່ຢ່າງເຂັ້ມຂຸ້ນ. ບ້ານເມືອງລາວເຮົາຈະສະຫງົບສຸກ, ຜືນແຜ່ນດິນລາວເຮົາຈະຢູ່ໄວ້ປົກກະຕິ ກໍຍ້ອນອ້າຍນ້ອງທະຫານເຮົານີ້ເປັນກຳລັງທ່າແຮງ ປົກປັກຮັກສາຜືນແຜ່ນດິນລາວເຮົານີ້. ຢ່າງໃດກໍດີ ອາດຕະມາກໍຂໍຕາງໜ້າໃຫ້ແກ່ຄະນະສົງ, ຄະນະສັດທາ ກໍຂໍຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມທີ່ສົມບູນ, ພ້ອມກັນປົກປັກຮັກສາຜືນແຜ່ນດິນລາວອັນຄົບຖ້ວນນີ້ໃຫ້ຢູ່ຄູ່ຊາດລາວຕະຫຼອດໄປ. ສາ ທຸ. ສຳລັບໃຜທີ່ຕ້ອງການໄປຊ່ວຍເຫຼືອອ້າຍນ້ອງທະຫານ ດ້ວຍການທີ່ໄປມອບເຄື່ອງ ບໍ່ວ່າຈະເປັນເຂົ້າສານອາຫານແຫ້ງ ຫຼືວ່າເຄື່ອງບໍລິໂພກຕ່າງໆ ກໍສາມາດໄປບໍລິຈາກເພິ່ນໄດ້ເນາະ ເພາະວ່າເພິ່ນຈະຢູ່ໄກຈາກໝູ່ບ້ານ ຢູ່ເທິງດອຍຜາມົນ ຊຶ່ງເປັນຊາຍແດນທີ່ຕິດກັບປະເທດໄທເລີຍ. ຢູ່ເທິງດອຍກໍຄືທຸກຄົນຮູ້ກັນນີ້ແຫຼະ ຄ່ອນຂ້າງທີ່ຈະລຳບາກແດ່ ບໍ່ວ່າການໄປມາ ແຕ່ວ່າເພິ່ນກໍອົດທົນຢູ່ ເພື່ອປົກປັກຮັກສາປະເທດຊາດບ້ານເມືອງຂອງເຮົາ. ຈາກທີ່ມອບເຄື່ອງໃຫ້ອ້າຍທະຫານແລ້ວ ຈະພາທຸກຄົນໄປຕະລຸຍຈຸດສູງສຸດຂອງດອຍຜາມົນກັນເນາະ ກັບວິວງາມໆ ອາກາດດີໆ. ນີ້ເຮົາຮອດຈຸດທີ່ເຮົາຈະໄດ້ຂຶ້ນໄປເທິງແມ່ນບໍ່ອ້າຍ? ແມ່ນ. ອໍ ຈຸດຊົມວິວຄືສູງສຸດນີ້ເລີຍ ແຕ່ບົນນີ້ຫັນມາທາງນີ້ຄືແບບ ໂອ້ໂຫ ວິວໂຄດງາມເລີຍ ແຕ່ວ່າເຮົາຊິຂຶ້ນໄປຕົວເທິງນີ້ເນາະ. ໂອ້ ອັນນີ້ແມ່ນເປັນເສັ້ນທາງທີ່ຂຶ້ນໄປບ່ອນຈຸດຊົມວິວເນາະທຸກຄົນເນາະ ກໍຊິເປັນປະມານນີ້ເລີຍ. ແຕ່ບັນຫາຄືຊິມີຖາກໜ້ອຍໜຶ່ງ ແຕ່ບໍ່ແມ່ນເປັນບັນຫາຂອງເຮົາ ເປັນບັນຫາຂອງຖາກເອງ. ແອງລີໂອເຄບໍ່? ແອງລີສະບາຍໆ. ພໍດີວ່າແອງລີເພິ່ນມັກແລ່ນ ມັກອອກກຳລັງກາຍຕະຫຼອດຫັ້ນນະ ແຕ່ວ່າບໍ່ມີບັນຫາສຳລັບເພິ່ນ ສຳລັບນີ້ ໄປ. ເມື່ອຍບໍ່ເຈ? ຊິວໆ. ໂອເຄ. ເປັນສິ່ງທີ່ວ່າຄຸ້ມອີ່ຫຼີທຸກຄົນ ຈາກທີ່ຂີ່ລົດມາຕົ້ນເຜິ້ງສາມຫຼ່ຽມຄຳຫຼາຍຊົ່ວໂມງ ແລ້ວມາເຫັນໝອກບັນຍາກາດແບບນີ້ ມັນສຸດອີ່ຫຼີ. ໂອ້ ທາງນີ້ຈົນຂາວເລີຍ ແບບບໍ່ເຫັນຫຍັງເລີຍຫັ້ນນະ. ທາງນີ້ຄືຫັນໄປຄືຈະເປັນໄທແລ້ວ. ໂອ້ ເດ້ ເຮົາຍັງຊິຂຶ້ນໄປຈຸດສູງສຸດຢູ່ເທິງຫັ້ນຢູ່. ສຳລັບໃຜທີ່ຕ້ອງການມາທ່ຽວດອຍຜາມົນນີ້ແມ່ນສາມາດມາໄດ້ເນາະ ເພາະວ່າຢູ່ເທິງດອຍນີ້ອາກາດດີແຮງ ມີລົມພັດເຢັນຢູ່ຕະຫຼອດ. ຄວາມສູງດອຍຜາມົນນີ້ແມ່ນ 1,715 ແມັດຈາກລະດັບນ້ຳທະເລ ເໝາະກັບການມາພັກຜ່ອນຢ່ອນໃຈ ສູດອາກາດດີໆ. ຂໍບອກເລີຍ ມາຊ່ວງລະດູໜາວນະ ໂຄດງາມກວ່ານີ້ອີກ ເພາະວ່າຫັນໄປທາງໃດກໍຄືຊິເຕັມແຕ່ທະເລໝອກ. ທາງຂຶ້ນມາກໍສະດວກສະບາຍແຮງເນາະ ປູຢາງຂຶ້ນມາຮອດຕີນດອຍເລີຍ. ດອຍຜາມົນນີ້ຢູ່ບ້ານຫາດສະ ເມືອງປາກທາ ແຂວງບໍ່ແກ້ວ. ຮູ້ແບບນີ້ແລ້ວ ຮີບແທັກໝູ່ ແລ້ວມາປິກນິກຕັ້ງແຄມເຊັກອິນນຳກັນຫຼາຍໆເດີ. ເວົ້າຫຼາຍລະເຈັບຄໍ ໃຫ້ພາບມັນບັນຍາຍຄວາມງາມກັນ. ດີເຈເຈມ ຟາໂມ.